ແກງໜໍ່ໄມ້ນະນີ້ ຝາກເຖິງໄທນາຫີນ ຜູ້ເລີ ຜູ້ເລີມາກໍຢາກມາຢ້ຽມມາຢາມເຕັງ ມາຢາມໄດ້ເດີ ຄືສ່ຽວເຕັງຊິມານະ ໄທນາຫີນເນາະ. ຈື່ເຕັງຢູ່ ຜູ້ເລີກໍໄດ້ ມາໂລດ ເປັນເລີດອກ ຫຼິ້ນສຳນຽງໄປໜ້ອຍໜຶ່ງ. ສະບາຍດີ ບ່າວກອດໂຄມອຳລຳເດີພີ່ນ້ອງເດີ ມາພໍ້ກັນອີກແລ້ວພີ່ນ້ອງ ໄດ້ເມນູດີ ພໍດີມື້ນີ້ໄປສົ່ງເຄື່ອງມາເນາະ ມາຊ່ວຍວຽກອ້າຍກາບຄືເກົ່າ ໄປສົ່ງເຄື່ອງ ສົ່ງຫຍັງມາມື້ນີ້ອ້າຍກາບ ແນະນຳ. ເຮົາໄປຂາຍເຄື່ອງ ສົ່ງໂຣເລີເບດໃຫ້ລູກຄ້າເນາະ ເປັນເກີບກິລາສະເກັດ ແລ້ວເຮົາກໍໄປຂາຍເຄື່ອງອື່ນອີກໜ້ອຍໜຶ່ງ. ແລ້ວເຮົາກໍໄດ້ ກໍເລີຍວ່າໄດ້ເມນູ ມາຈັດກັນໜ້ອຍໜຶ່ງ ເປັນຕຳເນາະ ໂອ້ ບັນຍາກາດຂ້າງຮ້ານເລີຍ ທຳມະຊາດອໍແກນິກຂະໜາດມື້ນີ້ພີ່ນ້ອງເອີຍ ມາ ລອງມາເປີດພິທີນຳກັນ ໂອ້ ເຮົາກໍບໍ່ມີແນວອັນລັ່ນພິທີຈັກໜ້ອຍເນາະ ແຕ່ກໍຢ່າ ບໍ່ເປັນຫຍັງ ຈັດການຫອຍພີ່ນ້ອງເອີຍ ຫອຍກັບຕຳ ຊີມກ່ອນຄຳໜຶ່ງ ລຸຍໆໆ ໂອ້ ເບິ່ງໆ ລອງເບິ່ງກ່ອນນະ ກັບບັກຫອຍເດີພີ່ນ້ອງເດີ ນີ້ ໂອ້ ຍົວໆເດີພີ່ນ້ອງ ຍົວສະອ້າຍ ສະອ້າຍ ຜັກຫຼາຍຄັກ ໂອ້ ອັນນີ້ຜັກກະເສດໄວ້ແລ້ວຄັກ ກັບຕຳ ຄົນລະສີແລ້ວເນາະ ໄມ່ທູ່ກໍໄດ້ ໃສ່ຜັກເຂົ້າໄປຊິ ຍຸບຍັບ ຍຸບຍັບແລ້ວໄດ໋ບາດນີ້ເດ້. ສຳລັບວັດຖຸດິບເນາະ ວັດຖຸດິບທີ່ເຮົາໃຊ້ເຮົາແຕ່ງກິນນີ້ ໝາຍຄວາມວ່າຢູ່ທາງຂ້າງເຮົາ ທາງດ້ານນີ້ຫັ້ນ ແມ່ນເປັນຂອງທີ່ຢູ່ໃນສວນເຮົາເບິດເລີຍ ເປັນອໍແກນິກເດີ ຜັກກໍມີປູກດ້ານຂ້າງເນາະ ແມ້ແຕ່ໝາກຄາຍເນາະ ເຂົາເອີ້ນວ່າ ບາງທ້ອງຖິ່ນກໍເອີ້ນວ່າໝາກເອິກ ເຫັນບໍ່? ຢູ່ທາງຫຼັງຫັ້ນເລີຍເນາະ ນີ້ໆ ເຮົາເອົາມາໃສ່ຕຳນີ້ ແມ່ນອໍແກນິກລ້ວນໆເລີຍເນາະ ເຮົາຈະເນັ້ນອໍແກນິກເດີ ໂຕນີ້ນີ້ ເຮົາປູກກິນເອງ ບໍ່ໄດ້ປູກຂາຍນີ້ນະ. ຄັກໆ ພີ່ນ້ອງເອີຍ ຄຸຍເລີຍພີ່ນ້ອງ ຄຸຍເລີຍ ຄຸຍເລີຍ. ຄືວ່າເຫັນບໍ່ ກິນຢູ່ນອກຄືມັນຈະໄດ້ບັນຍາກາດ ມັນຈະແບບລົມພັດຫິວໆ ແຊບ ເພາະວ່າມັນເປັນເຂດທີ່ງຽບສະຫງົບເນາະ ເຂດນີ້ເປັນເຂດງຽບສະຫງົບ ເປັນສວນ ເປັນຮ້ານ ເປັນບ່ອນກິດຈະການພ້ອມເນາະ ເຮົາເຮັດໂຊຣູມ ໂຊເຄື່ອງ ເປັນເຄື່ອງກິລາປະເພດສະເກັດ ທາງດ້ານຂ້າງຮ້ານຈະມີເປັນດິນວ່າງອີກກວ້າງໆແບບນີ້ ຈະຈັດເປັນສວນເນາະ ຈັດເປັນສວນ ແລ້ວກະມີການປູກຜັກ ມີອັນນັ້ນອັນນີ້ຫຼາຍຢ່າງ ເພິ່ງຕົນເອງ ກຸ້ມຕົນເອງ ດ້ວຍວິຖີແບບນີ້ເນາະ ວິຖີຂອງຄົນໃນເມືອງ ແຕ່ວ່າໃນເມືອງແບບຮັກສາສຸຂະພາບ ຫຼື ອໍແກນິກ ເຂົາຈະຕ້ອງຈັດແບບນີ້. ແກງໜໍ່ໄມ້ເນາະນີ້. ເອົາມາ ຄືມັນກັບແກງໜໍ່ຮະ. ດຽວມື້ແລງຊິເຮັດອັນແກງໜໍ່ສູ່ອ້າຍກາບກິນ ດົນແລ້ວບໍ່ໄດ້ກິນແກງໜໍ່ ເຮັດລົດຊາດບ້ານເຮົາເນາະ. ເຫັນອັນຜັກກະເສດແລ້ວກໍເລີຍຄິດຮອດອີ່ແມ່ ລາວມັກກິນຜັກກະເສດ. ດົນໆກໍມີເຊຟມາເຮັດໃຫ້ກິນເທື່ອໜຶ່ງເນາະ. ເຊຟຫຍັງ? ແນະນຳຊື່ ເຊຟຂົມອຳລຳແມ່ນບໍ່? ເຊຟຂົມອຳລຳ ຈຸດກຳເນີດອັນ ແລງໆ ແຮງບັນດານໃຈໃນການຖ່າຍຄລິບກໍຄືນີ້ແຫຼະ ໄອດອລຂອງບ່າວກອນກັບອ້າຍຂອງບ່າວກອນເອງເນາະ ພາກັນ ວ່າປີນັ້ນຮູ້ສຶກຈະເປັນປະມານຍຸກປີ 2000 ກວ່າໆ ພຸ້ນຕິບໍ່ເນາະ 2015 2009 2016 ເດ້ ບໍ່ແມ່ນ 2008 2009 ສະໄໝ ອັນນັ້ນນະ ຍຸກອັນແບກກອງເຟືອງພຸ້ນນະ ຈູດກອງເຟືອງ ຍຸກອັນຈູດກອງເຟືອງນະ ຕັ້ງແຕ່ສະໄໝ ຍັງນ້ອຍ ຍຸກອັນໂທລະສັບ ຕອນນັ້ນໂທລະສັບຍັງເປັນໂທລະສັບອັນ ຍັງເປັນໂນເກຍນະ ພໍແຕ່ມີກ້ອງຊື່ນະ ແມ່ນໆ ຫຼາຍໆ ກໍຍັງຖ່າຍເນາະ ຖືວ່າຫຼູສຸດ ຖືວ່າເຮົາມັກເລື່ອງການຖ່າຍຄລິບຖ່າຍຫຍັງ ເບິ່ງ ຊານຕິກ້າຜັບ ສະໄໝທີ່ແບບວ່າໄຟໄໝ້ຊານຕິກ້າຜັບເນາະ ຄົນຕາຍຫຼາຍໆ ຢູ່ໄທ ສະໄໝຍຸກແລກໆ ທີ່ວ່າຖ່າຍຄລິບນຳກັນສອງອ້າຍນ້ອງ ຍຸກນັ້ນແມ່ນຍຸກທີ່ວ່າເຮົາຖ່າຍເລີຍ. ຕໍ່ມາກໍຈະມາເປັນຍຸກລາຍການກົ້ນໝໍ້ນະ ລາຍການກົ້ນໝໍ້ ມັນມີ ໃຜເຄີຍເຫັນຄລິບກ່ອນໆ ຢູ່ໃນຊ່ອງແມ່ນບໍ່? ແມ່ນໆໆ ຢູ່ໃນຊ່ອງກໍຍັງ ດຽວຊິແປະອັນລິງກົ້ນໝໍ້ ຄລິບແລກໆ ລາຍການກົ້ນໝໍ້ວ່າຊັ້ນເດ້ ລາຍການກົ້ນໝໍ້ແມ່ນອ້າຍເປັນເຊຟເອງເດີ ຕົວນັ້ນນີ້ ຈຸດແລກໆ ເນາະ ຂອງການເຮັດຄລິບນຳກັນ ກົ້ນໝໍ້ ກົ້ນໝໍ້ ບໍ່ກົ້ນໝໍ້ທຳມະດາ ກົ້ນໝໍ້ໄທນາຫີນ ໄທນາຫີນຢູ່ວຽງ ນີ້ແຫຼະ ໄທນາຫີນຢູ່ວຽງຮະ ຄລິບໃນຕຳນານ ກະຊິໄດ້ເອັນເລີຍ ໃນນີ້ລະບໍ່ ໄທນາຫີນຢູ່ວຽງເດ້ ລາຍການກົ້ນໝໍ້ ເວົ້າແລ້ວກໍສະໄໝນັ້ນກໍຍັງງຶດຢູ່ນະ ຄຶດອອກອັນນະ ຊື່ລາຍການນະ. 2016 ນະ 2016 ຈົນຮອດປັດຈຸບັນແລ້ວຍັງຫົວຕົວເອງຢູ່ວ່າ ຄຶດໄດ້ຈັ່ງໃດໃສ່ວ່າກົ້ນໝໍ້ 2016 ຕອນນີ້ 2023 ຜ່ານມາ 7 ປີເນາະ 7 ປີເນາະ. ໄປເອົານ້ຳມາດື່ມເລີຍເດີ ກິນໄປກິນໄປກໍຢາກດື່ມນ້ຳລະ ຈັບໜ່ວຍນີ້ກ່ອນ ຈັດການ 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 ຄືວ່າມືຢາກສັ່ນເລີຍ ເປັນນຳເມົາຄ້າງໃນບໍ່ກ່ອນກໍໄດ້ເນາະ ເຫັນຖ່າຍຄລິບຍາມໃດເມົາຄ້າງຍາມນັ້ນ. ຈັກໜ່ອຍຊິ ກໍຍັງວ່າ ອ້າຍຢາກລົງຄອນເທັນອັນນະ ເຮັດນາຂ້າງປະຕູໄຊຫັ້ນນີ້ ຫຼາຍຄົນນະມັກຖ້າຟັງ ຢາກຟັງຄອນເທັນໂຕນີ້ ມັນຊິກຳເນີດ ແຟນຄລັບມັກຢາກຟັງ ເຂົາວ່າມັນແມ່ນຈັ່ງໃດເຮັດນາຂ້າງປະຕູໄຊ ເຂົາວ່າ. FC ທີ່ຕິດຕາມບ່າວກອນນີ້ ນອກຈາກອັນທາງອັນພີ່ນ້ອງອັນໝູ່ເພື່ອນຢູ່ເຂດໄກແລ້ວກໍຍັງມີທາງນາຫີນອີກນະ ເພາະວ່າຈື່ໄດ້ວ່າຕອນເມືອສົງການນະ ເຫັນໄທບ້ານຕົນເອງ ເຂົາເຈົ້າທ້ວງວ່າ ອ້າວ ບໍ່ໄດ້ຖ່າຍຄລິບບໍ່ ວ່າຊັ້ນ ອ້າວ ສະແດງວ່າເຂົາເຈົ້າເຫັນເຮົາຕົວນີ້ ເວົ້າເປັນພາສານາຫີນເນາະ ກໍຄືສະແດງວ່າໄປກໍເລີກບໍ່ໄດ້ຖ່າຍຄລິບຕິໝູ່ຊີ້ນະ ໂອ້ ເຫັນວ່າເຂົາຕິດຕາມເຮົາຊີ້ນະ. ອັນນັ້ນກໍເດັດຈາກສວນໃນກາບນັ້ນນະ ໄດ້ຍິນວ່າອີກຈັກໜ່ອຍຊິມີອັນໄທນາຫີນມາຢາມຕົວະ ນະ ໄທນາຫີນມາຢາມ ຝາກຜ່ານຄລິບໄປເນາະ ທາງອັນອ້າຍສີໄລເນາະ ເພິ່ນຊິມາຢາມ ເພິ່ນຍິນດີຕ້ອນຮັບເນາະ ແລ້ວຄ່ອຍເຈີກັນ ມາຢາມບິວກາ ຊິໄດ້ອອກຄລິບນຳກັນນີ້ລະວະ ອັນນັ້ນກໍຜູ້ໜຶ່ງໄດ້ອັນຄຣີເອເຕີຄືກັນນະ ອັນນັ້ນກໍແບບໄປທາງໃດກໍມັກຖ່າຍອັນ ຖ່າຍຄລິບຕະຫຼອດເດ້ ອັນນັ້ນນະ ຂີ່ເຮືອ ຂີ່ເຮືອຫາປາຊີ້ນະ ອ້າຍທາງນັ້ນກໍມັກຖ່າຍຄລິບ ລົງແຕ່ລະຄລິບມາ ເພິ່ນເບິ່ງທຸກຄລິບດອກ ອ້າຍນີ້ມັກໄລຟ໌ສົດ ເຈົ້າພໍ່ໄລຟ໌ສົດ 2021 ຕັ້ງແຕ່ 2021 ມາເນາະ ທຸກບາດຍ່າງໄລຟ໌ສົດ ບໍ່ຄ່ອຍເຮັດຄລິບ ແຕ່ວ່າເຮັດໄລຟ໌ສົດ ຊອກຫາໂຕງ່າຍຂະໜາດເລີຍ ເບິ່ງອອນລາຍແລ້ວ ອອນລາຍແລ້ວເນາະ ຂາຍເຄື່ອງຂາຍຂອງຢູ່ໃສ ແຕ່ລະມື້ມີແຕ່ຂາຍເດີ ອັນນີ້ແມ່ນນັກຂາຍ ເຫັນໜ້າແລ້ວມີແຕ່ຂາຍ ຢາກຮູ້ວ່າຢູ່ໃສ ຢາກຮູ້ຢູ່ໃສ ເຂົ້າໄປເບິ່ງໄລຟ໌ສົດ ເບິ່ງໃນເພຈແລ້ວເນາະ ຂາຍຂອງ ແລ້ວຫຼາຍແນວ ເອະອະຂາຍຂອງ ນັກຂາຍເດ້ ເນັ້ນໆ ໂອ້ ຫຸບຜັກໄວ້ເນາະ ອີ່ມເຂົ້າແລງແລ້ວ. ເຂົ້າກັນຢູ່ນະ ກິນຫອຍກັບຕຳກັນນະ. ຈັດການເລີຍພີ່ນ້ອງເອີຍ ຈັດການເລີຍເພື່ອ. ຊ່ວງນີ້ບໍ່ຄ່ອຍໄດ້ກິນກັບພານສັງວານແລ້ວເນາະ ເພາະວ່າພານສັງວານເພິ່ນລາກັບບ້ານ ເພິ່ນກັບເມືອຢູ່ນຳເມຍລະ. ແຕ່ວ່າກໍຝາກຄວາມຄິດຮອດຄິດເຖິງຫາພານສັງວານເນາະ. ເພິ່ນເປັນເຂີຍຊຽງຂວາງ ເພິ່ນມາຢູ່ຊຽງຂວາງລະ ພານສັງວານ. ວ່າງໆ ມີໂອກາດມາກ່ອນຊິໄປຢ້ຽມໄປຢາມເພິ່ນທັງນັ້ນ. ຄຸຍເລີຍພີ່ນ້ອງ ຄຸຍເລີຍ. ຮັກກັນຈັກຊີ້ເດ້ ຈັກຊີ້ເດ້ ນີ້ ໜ່ວຍໃຫຍ່ໆເດີ. ໂອ້ ຄັກຫຼາຍ. ເຫັນບໍ່? ຮຽບຮ້ອຍ. ໃສ່ຫອຍນຳ ແລ້ວກໍພັນເຂົ້າມາ. ໂອ້ຍ ແຕ່ວ່າຄັນຄໍບາດນີ້. ກິນຄຳໃຫຍ່ໆ. ໃຫ້ເປັນຕຶກ ຕ້ອງເປັນຕຶກງາມໆ ໃສ່ເປັນຕຶກທີ່ມີບົວອີກ ບົວໂຊງາມໆ ໃຫ້ເຄື່ອງຫຼູຫຼາ ແບບອານາຈັກມະຫາກາບ ບິວກາບເດ້ນະ. ຫຼືວ່າໃສ່ແບບນີ້ບໍ່ ອັນນ່າ MHK Palace ບໍ່ ພະລາຊະວັງເນາະ. ພີ່ນ້ອງ ເຮົາຄົນທີ່ວ່າຢູ່ເຂດນອກ ແລ້ວເຮົາເຂົ້າມາຢູ່ໃນເມືອງເນາະ ເຮົາມາຢູ່ຫຼາຍຟ້າຫຼາຍປີນີ້ ຖືວ່າແມ້ແຕ່ເຮົາມີດິນຕອນໃດຕອນໜຶ່ງນີ້ ເຮົາກໍຍັງຮູ້ສຶກວ່າເປັນພະລາຊະວັງເຮົາລະເນາະ. ເຮົາຊິກາງເຕັນນອນກໍດີໃຈເດີ. ຈັ່ງຊີ້ເລີຍ ເຮົາຢາກເຮັດຫຍັງກໍເຮັດ ເຮົາຢາກປູກຫຍັງກໍປູກ ຢາກປູກກ້ວຍກໍປູກ ເຫັນບໍ່? ນັ້ນເນາະ. ປູກແລ້ວກໍເກັບກິນສະບາຍນີ້. ເວລາພັກຜ່ອນໄປມານີ້ກໍມີອ້າຍມີນ້ອງຢູ່ໃນເຂດໃນຕົວເມືອງຄືກັນ ກໍໄປຫຼິ້ນໄປຢາມ ມາຢ້ຽມມາຢາມກັນໄດ້ສະບາຍແບບນີ້ ຄືເຮືອນເຮົາສະບາຍເດີ. ຝາກເຖິງໄທນາຫີນ ຜູ້ເລີ ຜູ້ເລີມາກໍຢາກມາຢ້ຽມມາຢາມເຕັງ ມາຢາມໄດ້ເດີ ຄືສ່ຽວເຕັງຊິມານະ ໄທນາຫີນເນາະ. ຈື່ເຕັງຢູ່ ຜູ້ເລີກໍໄດ້ ມາໂລດ ເປັນເລີດອກ. ຫຼິ້ນສຳນຽງໄປໜ້ອຍໜຶ່ງ. ຄັນຜູ້ເລີໄດ້ໄປວຽກໄປງານ ທ່ຽວຂຶ້ນມາວຽງມາຫັ້ນມານີ້ ມາຢ້ຽມມາຢາມກໍມາຢາມໄດ້. ຄັນມາກໍສ່ຳຄືບ້ານເຮົາເປັນກັນເອງໂລດຊີ້ນະ. ໜ້າຈະຜູ້ຕິດຕາມ ຜູ້ Subscribe ແລ້ວເນາະ ຈັ່ງເຫັນຄລິບນະ. ເອີ ແມ່ນແຫຼະ ມັນແຈ້ງເຕືອນເດ້. ຂໍຕ້ອນຮັບພິເສດເນາະ ສຳລັບຜູ້ທີ່ກົດຕິດຕາມ ຜູ້ທີ່ Subscribe ເດີ ສຳລັບ FC ນາຫິນ. FC ນາຫິນ. ຄັນບໍ່ Subscribe ກໍຊັບກໍໄຂ່ເຮົາກໍໄດ້ເນາະ ບ້ານເຮົາມັນຮູ້ກັນແຕ່ກໍໄຂ່ຫັ້ນລະ. ເອົາ ຈັກໜ້ອຍບາງຄົນ ຊັບໃນເລີໝູ່ ແມ່ນເຕີໝູ່ Subscribe. ຊັບໃນເລີໝູ່. ຄັນຊັບໜໍ່ໄມ້ກໍຄືຊິອັນນັ້ນງ່າຍຢູ່ ເຂົາວ່າໄດ໋ເນາະ. Subscribe ແລ້ວບໍ່ຮູ້. ເອົາເປັນຊັບກໍໄຂ່ຊະເນາະ. ຄລິບໜ້າເຮົາຊິເຮັດອັນຊອຍຈຸກັນ ຍັງມີແຜນຢູ່ໄດ໋ ຊິໄດ້ຊອຍຈຸກັນຫຼາຍເທື່ອກ່ອນ ຍັງບໍ່ທັນໄດ້ການນັ້ນເທື່ອ ທຳໃຈໄດ້ກ່ອນ ຊິລອງຊອຍຈຸສູ່ພີ່ນ້ອງ. ລາໄປກ່ອນຄລິບນີ້ພີ່ນ້ອງເອີຍ. ແຊບໆໆເນາະ. ຝາກໄວ້ ຂອບໃຈ ຢ່າລືມຕິດຕາມກັນເນາະ ຕິດຕາມບ່າວກອນ ແລ້ວກໍຕິດຕາມທາງອ້າຍເກົ້າ. ເຊຟມາແຕ່ງກິນໃຫ້ມື້ນີ້ ຂອບໃຈເຊຟຫຼາຍໆ ແຊບຫຼາຍເດີອາຫານມື້ນີ້ເດີ. ໄວ້ເຈີກັນຄລິບໜ້າ ລາໄປກ່ອນ ສະບາຍດີ ບາຍບາຍ.